ທ່ອງທ່ຽວຕ່າງຊາດເຫຼົ່ານີ້ ພາກັນມາພັກຢູ່ໂຮມສະເຕທີ່ບ້ານດອນນາງລອຍ ເມືອງມຸນລະປະໂມກ ແຂວງຈຳປາສັກ. ພໍມາເຫັນການເຮັດສວນເຮັດນາກໍເລີຍມັກ. ດັ່ງນັ້ນ ເຈົ້າຂອງເຮືອນພັກ ຫຼື ໂຮມສະເຕ ຈຶ່ງຈັດກິດຈະກຳໃຫ້ນັກທ່ອງທ່ຽວໄດ້ໃຊ້ຊີວິດແບບຊາວບ້ານ, ພາກັນຂຸດດິນປູກໝາກມັງກອນ ແລະ ຫົດຜັກບົ້ງ, ຊຶ່ງນັກທ່ອງທ່ຽວແຕ່ລະຄົນມັກຫຼາຍ ແລະ ພາກັນເຮັດສວນຢ່າງເອົາຈິງເອົາຈັງ. ເຂົາເຈົ້າມັກການໃຊ້ຊີວິດແບບຕິດດິນຢູ່ກັບທຳມະຊາດ. ນັກທ່ອງທ່ຽວກຸ່ມນີ້ມາຈາກປະເທດຝຣັ່ງ, ເຢຍລະມັນ ແລະ ການາດາ. ບາງຄົນມາທ່ຽວລາວຄັ້ງທຳອິດ, ແຕ່ຮູ້ສຶກປະທັບໃຈຫຼາຍຕໍ່ກັບປະເທດລາວ. ນອກຈາກຈະພານັກທ່ອງທ່ຽວເຮັດສວນແລ້ວ, ເຈົ້າຂອງເຮືອນພັກຊື່ວ່າ ຈານເປົາ ຍັງພານັກທ່ອງທ່ຽວຕ່າງປະເທດໄປເຮັດນານຳອີກ, ເພື່ອໃຫ້ເຂົາເຈົ້າຮຽນຮູ້ການປູກເຂົ້າ, ໃຊ້ຊີວິດແບບຊາວນາ, ຮຽນຮູ້ການຫຼົກກ້າດຳນາແບບຄົນລາວທີ່ຜູກພັນກັບທຳມະຊາດ. ເຊິ່ງນັກທ່ອງທ່ຽວທຸກຄົນແມ່ນມີຄວາມສຸກ, ຄວາມມ່ວນຊື່ນ ແລະ ມັກການເຮັດນາຫຼາຍ. ແລະ ຕ້ອງຂໍຊົມເຊີຍເຈົ້າຂອງເຮືອນພັກທີ່ດອນນາງລອຍແຫ່ງນີ້ ທີ່ມີຄວາມຄິດສ້າງສັນ ພານັກທ່ອງທ່ຽວເຮັດກິດຈະກຳທີ່ໜ້າສົນໃຈນີ້ ເພື່ອຮຽນຮູ້ວິຖີຊີວິດຂອງຄົນລາວ ແລະ ທັງເປັນການດຶງດູດນັກທ່ອງທ່ຽວ, ສ້າງລາຍຮັບແກ່ຊຸມຊົນອີກດ້ວຍ. ໃນວັນທີ 25 ພຶດສະພາ 2026 ນີ້, ທາງຄະນະພັກຄະນະນຳເມືອງນອງ ໄດ້ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງ ໄດ້ຈັດງານບຸນຜ້າປ່າສາມັກຄີທີ່ວັດບ້ານດົງດອກໄມ້ ເມືອງໄຊພູທອງ ແຂວງສະຫວັນນະເຂດ. ພາຍໃນມີຍາທ່ານ ບຸນນຳ ພົມມະວົງ ຄະນະທີ່ປຶກສາສົງເມືອງ ພ້ອມດ້ວຍຄະນະພະສົງສາມະເນນ. ພາຍນອກມີທ່ານ ພົມມາ ສົງວິໄລ ປະທານຄະນະກຳມະການປົກຄອງເມືອງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ 11 ບ້ານ ເຂດຕາແສງດົງດອກໄມ້ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ພິທີຄັ້ງນີ້ໄດ້ມີຊາວພຸດທະສາສະນິກະຊົນເດີນທາງມາທຳບຸນຢ່າງໜາແໜ້ນ ແລະ ພ້ອມກັນຖວາຍປັດໄຈທຳບຸນ ເພື່ອສົມທົບທຶນສືບຕໍ່ສ້າງຫ້ອງການສຳນັກງານຕາແສງດົງດອກໄມ້ໃຫ້ສຳເລັດ ແລະ ຕິດຕັ້ງໄຟໂຊລາເຊວຕາມເສັ້ນທາງຫຼວງຂອງເມືອງ ແຕ່ສາມແຍກບ້ານຂົວດຳ ຄຸ້ມສະຫວ່າງ ຫາວັດພະທາດໂພນ ເມືອງໄຊພູທອງ ແຂວງສະຫວັນນະເຂດ. ແມ່ນໄດ້ສຳເລັດການເຮັດບຸນຜ້າປ່າສາມັກຄີແລ້ວສາມຕາແສງຄື ຕາແສງທ່າດ່ານ, ຕາແສງມ່ວງໄຂ່, ຕາແສງດົງດອກໄມ້. ເຫັນວ່າສາມາດລະດົມທຶນໄດ້ທັງໝົດ 292 ລ້ານກວ່າກີບ, ເງິນບາດ 22,285 ບາດ. ງານບຸນຜ້າປ່າໃນຄັ້ງນີ້ ມີຈຸດປະສົງເພື່ອເຕົ້າໂຮມບັນດາຊາວພຸດທະສາສະນິກະຊົນຮ່ວມທຳບຸນ ເພື່ອສົມທົບທຶນໃນການສ້າງສຳນັກງານຫ້ອງການຕາແສງໃນສີ່ຕາແສງຄື ຕາແສງທ່າດ່ານ, ຕາແສງດົງດອກໄມ້, ຕາແສງໂພນທາດ ແລະ ຕາແສງມ່ວງໄຂ່. ປັດຈຸບັນແມ່ນຢູ່ໃນຂັ້ນຕອນເລີ່ມຕົ້ນໃນການກະກຽມສ້າງສຳນັກງານຫ້ອງການຕາແສງດັ່ງກ່າວ ເພື່ອກະກຽມປະກາດສ້າງຕັ້ງຕາແສງ. ສະນັ້ນງານບຸນໃນຄັ້ງນີ້ຈຶ່ງເປັນການເຕົ້າໂຮມຄວາມສາມັກຄີທີ່ສຳຄັນ ເພື່ອຊ່ວຍກັນໄດ້ເຕົ້າໂຮມຕັ້ງຂະບວນແຫ່ຜ້າປ່າສາມັກຄີເຂົ້າວັດ ເພື່ອນຳມາຖວາຍຕາມພິທີທາງສາສະໜາ. ຍາທ່ານ ບຸນນຳ ພົມມະວົງ ໃຫ້ຮູ້ວ່າ ການຈັດງານບຸນຜ້າປ່າໃນຄັ້ງນີ້ ແມ່ນເປັນຄວາມສາມັກຄີທີ່ຍິ່ງໃຫຍ່, ໄດ້ເຫັນຊາວພຸດມີຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາ ແລະ ຮູ້ຈັກເຂົ້າວັດທຳບຸນ, ທັງຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ງານບຸນຜ້າປ່າໃນຄັ້ງນີ້ ເຖິງແມ່ນວ່າສະພາບອາກາດຈະຮ້ອນອົບເອົ້າ, ແຕ່ຊາວພຸດກໍຫຼັ່ງໄຫຼມາທຳບຸນເປັນຈຳນວນຫຼາຍ, ໂດຍສະເພາະເພື່ອນຳໄປສືບຕໍ່ກໍ່ສ້າງຫ້ອງການສຳນັກງານຕາແສງດົງດອກໄມ້ ທີ່ພວມຈະດຳເນີນການກໍ່ສ້າງ. ຖ້າຫາກຊາວພຸດ ຫຼື ປະຊາຊົນທ່ານໃດມີຄວາມເຫຼື້ອມໃສສັດທາ ຢາກຈະຮ່ວມຖວາຍວັດຖຸປັດໄຈສ້າງສາຕາມກຳລັງສັດທາ ແມ່ນຍັງສາມາດຮ່ວມທຳບຸນໄດ້ຕະຫຼອດໄລຍະເວລາຂອງການກໍ່ສ້າງ ແລະ ງານບຸນປະເພນີ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ບ້ານລ້ອງພະບາດ ໂດຍການເປັນປະທານຮ່ວມຂອງທ່ານ ສີວິໄລ ສີຫາດລາດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານເສດຖະກິດ ແລະ ທ່ານ ພັດ ນາເຂດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີບັນດາທ່ານພາກສ່ວນທີ່ກ່ຽວຂ້ອງຂອງເມືອງ, ອົງການປົກຄອງບ້ານ, ອົງການຈັດຕັ້ງບ້ານ ແລະ ປະຊາຊົນບັນດາເຜົ່າພາຍໃນບ້ານເຂົ້າຮ່ວມ. ໃນພິທີ ຄະນະຮັບຜິດຊອບໄດ້ລາຍງານທົບທວນຄືນບັນດາກິດຈະກຳຂອງໂຄງການໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີດ້ານອ່ອນໃນການຈັດຕັ້ງປະຕິບັດຂອງບັນດາກິດຈະກຳຕ່າງໆ, ສະເໜີຜ່ານຮ່າງສັນຍາໜຶ່ງ ຫຼື ສອງສະບັບ, ສັນຍາວ່າດ້ວຍການຄຸ້ມຄອງປ່າໄມ້ຂັ້ນບ້ານ ຫຼື ສັນຍາວ່າດ້ວຍການຄຸ້ມຄອງ ແລະ ປົກປັກຮັກສາປ່າໄມ້. ທັງນີ້ກໍເພື່ອເປັນການກຳນົດມາດຕະການ, ແນວທາງ, ກົນໄກການສະໜັບສະໜູນ ແລະ ສ້າງຄວາມເຂັ້ມແຂງໃຫ້ແກ່ການປົກປັກຮັກສາ ແລະ ການຄຸ້ມຄອງ ແລະ ຟື້ນຟູປ່າໄມ້ຂອງບ້ານແບບຍືນຍົງ ເຊັ່ນ ປ່າສະຫງວນ, ປ່າປ້ອງກັນ, ປ່າຊົມໃຊ້ ແລະ ປ່າອື່ນໆ ທີ່ຕັ້ງຢູ່ໃນຂອບເຂດຂອງບ້ານ ແລະ ເພື່ອຊຸກຍູ້ສົ່ງເສີມໃຫ້ຊາວບ້ານມີການນຳໃຊ້ຊັບພະຍາກອນປ່າໄມ້ ແລະ ທີ່ດິນຢ່າງມີປະສິດທິພາບ ແລະ ຍືນຍົງ. ໃນພິທີໄດ້ມີການເຊັນສັນຍາລະຫວ່າງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໂດຍມີທ່ານ ສີວິໄລ ສີຫາລາດ ແລະ ພາກສ່ວນທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມເປັນສັກຂີພິຍານ. ໃນໂອກາດດຽວກັນນີ້, ທ່ານ ສີວິໄລ ສີຫາລາດ ໄດ້ມີຄຳເຫັນເນັ້ນໜັກໃຫ້ອົງການປົກຄອງບ້ານ ແລະ ປະຊາຊົນພາຍໃນບ້ານ ຈົ່ງເປັນເຈົ້າການໃນການປົກປັກຮັກສາປ່າໄມ້ຂອງບ້ານ, ໂດຍສະເພາະໃນຂອບເຂດຄວາມຮັບຜິດຊອບຂອງບ້ານ. ທັງນີ້ກໍເພື່ອອະນາຄົດຂອງລູກຫຼານຂອງປະຊາຊົນພາຍໃນບ້ານ ໃຫ້ມີປ່າໄມ້ຊົມໃຊ້ແບບຍືນຍົງ ແລະ ທັງເປັນການຫຼຸດຜ່ອນອາຍທາດເຮືອນແກ້ວ, ຫຼຸດຜ່ອນຄວາມຮ້ອນຂອງໂລກ, ເຮັດໃຫ້ປ່າໄມ້ ແລະ ສະພາບແວດລ້ອມມີຄວາມອຸດົມສົມ. ທ່ານ ເຮນຣິກ ແອນເດີເຊິນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ກ່າວວ່າ, ໜຶ່ງໃນໂຄງການບຸລິມະສິດທີ່ສະທ້ອນເຖິງຄວາມມຸ່ງໝັ້ນດັ່ງກ່າວຄື ໂຄງການເບຍລາວສານຝັນໃຫ້ນ້ອງ, ເຊິ່ງໄດ້ລິເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2010. ປີນີ້ຖືເປັນປີທີ 15 ທີ່ໂຄງການໄດ້ເປັນກຳລັງສຳຄັນໃນການສົ່ງເສີມການສຶກສາ ແລະ ພັດທະນາຊັບພະຍາກອນມະນຸດຂອງລາວ. ສຳລັບປີ 2026 ນີ້, ບໍລິສັດໄດ້ສືບຕໍ່ມອບທຶນການສຶກສາລວມມູນຄ່າກວ່າ 1.4 ຕື້ກີບ ໃຫ້ແກ່ນັກສຶກສາຈຳນວນ 150 ຄົນທີ່ມີຜົນການຮຽນດີເດັ່ນ, ແຕ່ຂາດເຂີນທຶນຮອນໃນສີ່ມະຫາວິທະຍາໄລ ແລະ ສີ່ສະຖາບັນການສຶກສາຫຼັກທົ່ວປະເທດ ເຊັ່ນ ມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລສຸພານຸວົງ, ມະຫາວິທະຍາໄລສະຫວັນນະເຂດ ແລະ ມະຫາວິທະຍາໄລຈຳປາສັກ, ວິທະຍາໄລຄູປາກເຊ, ວິທະຍາໄລຄູສະຫວັນນະເຂດ, ສະຖາບັນວິຈິດສິນແຫ່ງຊາດ ແລະ ວິທະຍາໄລເຕັກນິກລາວເຢຍລະມັນ. ນັກສຶກສາທີ່ຜ່ານການຄັດເລືອກ ແລະ ສາມາດຮັກສາຜົນການຮຽນຕາມເງື່ອນໄຂ ຈະໄດ້ຮັບທຶນສະໜັບສະໜູນຈາກໂຄງການເບຍລາວສານຝັນໃຫ້ນ້ອງ ທີ່ກວມເອົາຄ່າທຳນຽມການຮຽນ, ອຸປະກອນການສຶກສາ ແລະ ຄ່າຄອງຊີບຈົນຈົບການສຶກສາ ຜ່ານໂຄງການເບຍລາວສານຝັນໃຫ້ນ້ອງ. ພວກເຮົາມີຄວາມພາກພູມໃຈທີ່ໄດ້ສືບຕໍ່ຄວາມມຸ່ງໝັ້ນໃນການປະກອບສ່ວນຊ່ວຍເຫຼືອສັງຄົມລາວ, ເຊິ່ງຖືເປັນສ່ວນໜຶ່ງໃນຄວາມຮັບຜິດຊອບຂອງບໍລິສັດ. ພວກເຮົາມີຄວາມເຊື່ອວ່າການສຶກສາແມ່ນຮາກຖານທີ່ແຂງແກ່ນທີ່ສຸດໃນການສ້າງໂອກາດ, ການເສີມສ້າງທ່າແຮງໃຫ້ແກ່ເຍົາວະຊົນ ແລະ ການວາງຮາກຖານເພື່ອອະນາຄົດທີ່ສົດໃສຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການນີ້ໄດ້ຖືກອອກແບບມາເປັນພິເສດເພື່ອສະໜັບສະໜູນນັກສຶກສາທີ່ມີຜົນການຮຽນດີເດັ່ນ ແຕ່ຂາດເຂີນດ້ານທຶນຮອນ, ເພື່ອໃຫ້ພວກເຂົາສາມາດເຂົ້າເຖິງການຮຽນຮູ້ຢ່າງຕໍ່ເນື່ອງ ແລະ ກ້າວຕາມຄວາມຝັນຂອງຕົນເອງໄດ້ຢ່າງໝັ້ນໃຈ. ພວກເຮົາຫວັງວ່າການສະໜັບສະໜູນໃນຄັ້ງນີ້ ຈະເປັນການເປີດປະຕູສູ່ໂອກາດທີ່ດີ ແລະ ສ້າງການປ່ຽນແປງໃນທາງບວກໃຫ້ແກ່ຊີວິດຂອງເຂົາເຈົ້າ. ພ້ອມນັ້ນ, ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການບໍລິສັດເບຍລາວ ກໍໄດ້ກ່າວວ່າ, ເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີກຳໄລ ແລະ ເຮັດແນວໃດເພື່ອໃຫ້ກຳໄລຄືນແກ່ສັງຄົມ ແລະ ມີຄວາມຍືນຍົງ. ຕະຫຼອດ 15 ປີທີ່ພວກເຮົາໄດ້ປະຕິບັດມາ ກໍຄືໂຄງການເບຍລາວສານຝັນໃຫ້ນ້ອງ ເປັນອີກໂຄງການໜຶ່ງທີ່ສຳຄັນ ເພື່ອເປັນຂົວຕໍ່ໃຫ້ນ້ອງໆ ນັກສຶກສາມີໂອກາດໄດ້ຮັບເອົາຄວາມຮູ້ໃໝ່ໆ, ໄດ້ຮ່ຳຮຽນເອົາສິ່ງໃໝ່ໆ ແລະ ໄລຍະ 15 ປີມານີ້ ທາງໂຄງການໄດ້ມອບທຶນການສຶກສາໃນທົ່ວປະເທດ ຈຳນວນ 3,874 ຄົນ. ນັກສຶກສາທີ່ໄດ້ຮັບທຶນຈາກບໍລິສັດ ລ້ວນແຕ່ແມ່ນຄົນເກັ່ງ, ມີສີມື, ມີຄວາມຮູ້ຄວາມສາມາດ ແລະ ມີຄຸນນະພາບອອກໄປຮັບໃຊ້ສັງຄົມ. ດັ່ງທີ່ຫຼາຍທ່ານຊາບແລ້ວເນາະ, ບໍລິສັດເບຍລາວກໍເປັນບໍລິສັດໜຶ່ງທີ່ເປັນບໍລິສັດຜະລິດເຄື່ອງດື່ມ ແລະ ຈຳໜ່າຍອັນດັບຕົ້ນໆຂອງ ສປປ ລາວ ແລະ ກຳເນີດເກີດຂຶ້ນມາໃນໄລຍະລະບອບ ສປປ ລາວ ໃກ້ຄຽງກັນຫຼາຍເນາະ. ໃນເມື່ອບໍລິສັດມີການເຕີບໃຫຍ່ຂະຫຍາຍຕົວ, ມີການຈ້າງງານຫຼາຍຂຶ້ນ, ໄດ້ກຳໄລເນາະ, ກຳໄລກໍຄືເຮັດແນວໃດເພື່ອໃຫ້ກຳໄລຫັ້ນມັນຄືນແກ່ສັງຄົມ, ເປັນການ reinvest ອີກເທື່ອໜຶ່ງ, ເພາະວ່າພວກເຮົານີ້ຄຳນຶງເຖິງຫຼາຍແມ່ນເລື່ອງຄວາມຍືນຍົງເນາະ. ໜຶ່ງໃນໂປຣແກຣມທີ່ພວກເຮົາໄດ້ລົງມືປະຕິບັດຢູ່ໄດ້ 15 ປີມາແລ້ວ ກໍແມ່ນໂຄງການໃຫ້ທຶນນັກສຶກສາ ຫຼືວ່າໂຄງການເບຍລາວສານຝັນໃຫ້ນ້ອງເນາະ. ອັນນີ້ແມ່ນເປັນສ່ວນໜຶ່ງທີ່ພວກເຮົາເຫັນວ່າຈະເປັນຂົວຕໍ່ໃຫ້ນ້ອງນັກຮຽນ, ເຮັດແນວໃດໃຫ້ພວກເຂົາເຈົ້າຫັ້ນມີໂອກາດໄດ້ຮັບຄວາມຮູ້ອັນໃໝ່ໆເນາະ, ໄດ້ຮຽນເອົາສິ່ງໃໝ່ໆ ແລະ ຜ່ານມາ 15 ປີນີ້ ມີຈຳນວນເຖິງ 3,874 ຄົນທີ່ພວກເຮົາໃຫ້ທຶນການສຶກສາໃນທົ່ວປະເທດນີ້. ແຕ່ທັງນັ້ນທັງນີ້ກໍບໍ່ໝາຍຄວາມວ່າຈະມາຮັບໃຊ້ບໍລິສັດເບຍລາວດອກ, ແຕ່ວ່າຮັບໃຊ້ທົ່ວປະເທດທົ່ວໄປເນາະ, ອາດຈະເປັນອົງການຈັດຕັ້ງຂອງພາກລັດເນາະ, ອາດຈະເຮັດນຳສຳນັກງານອົງການຕ່າງໆ ຫຼືວ່າອົງການຈັດຕັ້ງສາກົນ ແລະ ພວກເຂົາເຈົ້າສ່ວນຫຼາຍແມ່ນເປັນຄົນທີ່ມີສີມື ແລະ ມີຄຸນນະພາບເນາະ. ພ້ອມກັນນັ້ນ ເຂົາເຈົ້າກໍໄດ້ມີການຝຶກຝົນຫຼໍ່ຫຼອມຕົນເອງຢູ່ໃນໂຮງຮຽນ ຫຼື ສະຖານທີ່ສຶກສາຕ່າງໆຫັ້ນ. ພະນັກງານທີ່ໄດ້ທຶນຂອງບໍລິສັດນີ້ ມີແຕ່ຄົນເກັ່ງເນາະ ອອກໄປຮັບໃຊ້ສັງຄົມ. ອັນນີ້ຢາກໃຫ້ເຫັນສັງຄົມວ່າ ສັງຄົມນີ້ເຫັນວ່າເບຍລາວນີ້ໄດ້ທຸ່ມເທ ແລະ ໄດ້ມີການລົງທຶນຫຼາຍໃນຂະແໜງການສຶກສານີ້ ແລະ ອີກອັນໜຶ່ງ ມັນກໍເປັນການຊ່ວຍເຫຼືອ ແລະ ການສະໜັບສະໜູນແນວຄິດ ຫຼືວ່າທິດທາງໃນການພັດທະນາປະເທດຊາດຂອງລັດຖະບານຂອງພວກເຮົາ. ຂໍຂອບໃຈ. ນອກນີ້ ທ່ານນາງ ເບ ແພງສຸພີ ຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ ໃຫ້ຮູ້ວ່າ ໂຄງການເບຍລາວສານຝັນໃຫ້ນ້ອງ ປີທີ 15 ກໍເປັນອີກໂຄງການໜຶ່ງທີ່ສຳຄັນໃນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງທຶນການສຶກສາ, ໂດຍສະເພາະແມ່ນນັກສຶກສາທີ່ມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງຂາດເຂີນທຶນການສຶກສາ. ສຳລັບໃນຂົງເຂດອາຊີວະສຶກສາ ແມ່ນໄດ້ຮັບທຶນການສຶກສາປີນີ້ເປັນປີທີ 3 ເຊິ່ງມີຈຳນວນເກົ້າຄົນ, ແຕ່ລະຄົນລ້ວນເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລະ ຈະກາຍເປັນຊ່າງທີ່ດີໄດ້ໃນອະນາຄົດ. ສະບາຍດີເນາະ, ຂ້າພະເຈົ້າຊື່ ເບ ແພງສຸພີ ເປັນຮອງຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ. ເຈົ້າ, ຖືວ່າມື້ນີ້ມາຮ່ວມໂຄງການ, ຖືວ່າຮ່ວມພິທີຮັບທຶນເນາະ ຂອງໂຄງການສານຝັນໃຫ້ນ້ອງ ປີທີ 15 ເຊິ່ງວ່າເອີ້ນວ່າໂຄງການນີ້ກໍເປັນໂຄງການໜຶ່ງທີ່ສຳຄັນເນາະ ທີ່ເອີ້ນວ່າເປັນການສົ່ງເສີມໃຫ້ນັກສຶກສາໃນຂົງເຂດຕ່າງໆ ໄດ້ເຂົ້າເຖິງ ເອີ້ນວ່າທຶນການສຶກສາ, ເຊິ່ງວ່າມັນກໍເປັນໂອກາດອັນດີທີ່ວ່າໃຫ້ນັກສຶກສາ ໂດຍສະເພາະນັກສຶກສາທີ່ເອີ້ນວ່າມີຄວາມດຸໝັ່ນ, ຮຽນເກັ່ງ, ມີຄວາມຮູ້ຄວາມສາມາດ, ແຕ່ຍັງເອີ້ນວ່າຍັງຂາດ ຫຼືວ່າທຶນໃນການເຂົ້າເຖິງການສຶກສານີ້ຍັງບໍ່ທັນພຽງພໍເນາະ. ຖືວ່າມັນກໍເປັນໂອກາດອັນດີທີ່ນ້ອງໆໄດ້ຮັບທຶນໃນໂຕນີ້ ເພື່ອມາເອີ້ນວ່າມາເຕີມເຕັມ ຫຼືວ່າມາສານຝັນໃຫ້ເຂົາເຈົ້າໃນການເຮັດກິດຈະກຳ ຫຼືວ່າໃນການຮຽນຂອງເຂົາເຈົ້າໃຫ້ມັນໄປເຖິງຝັນເນາະ. ກໍຄືແນວນັ້ນ. ສຳລັບວ່າຢູ່ໃນຂົງເຂດຂອງອາຊີວະສຶກສາເນາະ, ໃນເບື້ອງຂອງອາຊີວະກໍຄືການຝຶກອົບຮົມວິຊາຊີບ. ສຳລັບພວກເຮົາແລ້ວໃນປີນີ້ກໍຖືວ່າພວກເຮົາໄດ້ຮັບທຶນການສຶກສາເປັນປີທີ 3 ເຊິ່ງວ່ານັກສຶກສາຢູ່ໃນສົກນີ້ ພວກເຮົາກໍມີຢູ່ເກົ້ານ້ອງເນາະ ທີ່ໄດ້ຮັບທຶນ. ກໍຖືວ່າທັງໝົດນ້ອງໆຫັ້ນກໍຖືວ່າລ້ວນແຕ່ເປັນນັກສຶກສາທີ່ມີຄວາມຮູ້ຄວາມສາມາດ ແລ້ວກໍເອີ້ນວ່າສາມາດເປັນຊ່າງທີ່ດີໄດ້ໃນອະນາຄົດ. ເຊິ່ງວ່າຢູ່ໃນທຶນກໍຄືວ່າມັນເປັນເກນອັນໜຶ່ງທີ່ເຮັດໃຫ້ນ້ອງໆໄດ້ມີຄວາມບຸກບືນຫຼາຍຂຶ້ນ. ໝາຍຄວາມວ່າເກນຂອງໂຄງການກໍຄືນັກສຶກສາທຸກຄົນຕ້ອງໄດ້ຄະແນນ GPA ສະເລ່ຍ 2.8 ຂຶ້ນໄປ. ສະນັ້ນແລ້ວມັນກໍເປັນອັນໜຶ່ງທີ່ເຮັດໃຫ້ເຂົາເຈົ້າຕ້ອງໄດ້ບຸກບືນກວ່ານັກສຶກສາທົ່ວໄປ ເພື່ອເຮັດແນວໃດໃຫ້ຮັກສາທຶນນັ້ນໄດ້ຕະຫຼອດແຕ່ປີທຳອິດຈົນຮອດຕອນເຂົາເຈົ້າຈົບ. ເຈົ້າ, ແລ້ວກໍຫວັງວ່າທຶນການສຶກສາຄັ້ງນີ້ຈະສືບຕໍ່ໃຫ້ກັບນັກສຶກສາຂອງພວກເຮົາເນາະ. ປີນີ້ໄດ້ເກົ້າທຶນ, ປີໜ້າເພິ່ນອາດໃຈດີ ເພິ່ນຈະໃຫ້ຫຼາຍຂຶ້ນກວ່ານີ້ກໍໄດ້. ກໍຂອບໃຈລ່ວງໜ້າເນາະ ສຳລັບທຶນດີໆໃນການໃຫ້ນັກສຶກສາຂອງພວກເຮົາ ເພື່ອເຮັດໃຫ້ເຂົາເຈົ້າໄດ້ຕາມຝັນຂອງຕົວເອງໃຫ້ມີຜົນສຳເລັດ. ເຈົ້າ, ຂໍຂອບໃຈ. ແລະ ທ້າວ ຄຳເສົາ ສີພະເກດ ນັກສຶກສາຈາກສະຖາບັນວິຈິດສິນແຫ່ງຊາດ ກໍໄດ້ໃຫ້ສຳພາດວ່າ ທຶນການສຶກສານີ້ບໍ່ພຽງແຕ່ເປັນໂອກາດໃນດ້ານການສຶກສາເທົ່ານັ້ນ, ແຕ່ຍັງເປັນແຮງຜັກດັນໜຶ່ງທີ່ເຮັດໃຫ້ຢາກພັດທະນາຕົນເອງໃນດ້ານທັກສະຕ່າງໆ. ສຳລັບນ້ອງເອງທີ່ໄດ້ທຶນການສຶກສາມາຈາກໂຄງການເບຍລາວສານຝັນໃຫ້ນ້ອງຄັ້ງນີ້ ແມ່ນໄດ້ເອົາໄປໝູນໃຊ້ໃນການຂຽນບົດນິພົນ ແລະ ສາມາດແບ່ງເບົາຄ່າໃຊ້ຈ່າຍໄດ້ຫຼາຍພໍສົມຄວນ. ໂດຍ ສະບາຍດີ, ນ້ອງເອງຊື່ທ້າວ ຄຳເສົາ ສີພະເກດ ໂດຍ ກຳລັງສຶກສາຢູ່ສະຖາບັນວິຈິດສິນແຫ່ງຊາດ, ຕອນນີ້ຮຽນຢູ່ປີ 5. ໂດຍ ສຳລັບນ້ອງແລ້ວທຶນ, ນ້ອງກະຮູ້ຢູ່ແລ້ວວ່າມີທຶນສຳລັບສົ່ງເສີມນັກສຶກສາຊີ້ນະ, ຜູ້ທີ່ດ້ອຍໂອກາດຊີ້, ນ້ອງກໍເລີຍຕັ້ງໃຈບຸກບືນ. ນ້ອງຄິດວ່າສຳລັບທຶນການສຶກສາທຶນນີ້ບໍ່ພຽງແຕ່ແບບເປັນທຶນ ຫຼືວ່າໂອກາດທາງດ້ານການສຶກສາ, ແຕ່ເປັນແຮງຜັກດັນໜຶ່ງທີ່ເຮັດໃຫ້ນ້ອງຢາກພັດທະນາຕົນເອງທາງດ້ານທັກສະ ແລະກະສີມືຕ່າງໆ, ເພື່ອຫວັງວ່າອະນາຄົດຈະເປັນສ່ວນໜຶ່ງຂອງອົງກອນເບຍລາວເຮົານີ້. ໂດຍ ສຳລັບນ້ອງແລ້ວກະປີນີ້ກະເປັນປີສຸດທ້າຍເນາະ, ນ້ອງກະໄດ້ທຶນມາຈາກອັນເບຍລາວ, ນ້ອງກະເອົາໄປໝູນໃຊ້ໃນການເຮັດບົດນິພົນຂອງນ້ອງ. ໂດຍ ກະແບ່ງເບົາໄດ້ເປັນສ່ວນຫຼາຍເລີຍແຫຼະ. ໂດຍ ກະກ່ອນອື່ນໝົດກະເຮົາຕ້ອງ ມີຄວາມຫວັງກ່ອນວ່າ ເມື່ອເຮົາຢາກໄດ້ຊີ້ນະ ເຮົາກໍຕ້ອງບຸກບືນເພື່ອໃຫ້ໄດ້ເປົ້າໝາຍນັ້ນມາຊີ້ນະ. ສົມຄົບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງຈັນ ຄັ້ງທີ 3 ສະໄໝທີ 9 ໄດ້ມີຂຶ້ນໃນວັນທີ 27 ພຶດສະພາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງຈັນ ໂດຍການເປັນປະທານຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ, ມີຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍສະມາຊິກຊາວໜຸ່ມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ ທ່ານນາງ ລັດດາພອນ ປອນສາຍຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງຈັນ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານຊາວໜຸ່ມເຍົາວະຊົນປະຈຳປີ 2025 ແລະ ທິດທາງແຜນການປີ 2026 ໃຫ້ຮູ້ວ່າ ໃນໜຶ່ງປີຜ່ານມາ, ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງຈັນ ໄດ້ອອກແຮງສ້າງຂະບວນການຕ້ອນຮັບວັນສຳຄັນຂອງຊາດຂອງພັກ, ປະກອບສ່ວນສ້າງສາ ແລະ ພັດທະນານະຄອນຫຼວງຈັນ ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານຈາກຄະນະປະຈຳພັກນະຄອນຫຼວງຈັນ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຮັດໃຫ້ຄະນະບໍລິຫານງານຊາວໜຸ່ມ, ຄະນະຊາວໜຸ່ມທົ່ວນະຄອນຫຼວງຈັນ ມີຄວາມສາມັກຄີເປັນເອກະພາບໃນລະດັບສູງ ໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກລັດ, ເຮັດສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງຈັນຄັ້ງທີ 9 ແລະ ກອງປະຊຸມໃຫຍ່ຊາວໜຸ່ມຂອງຕົນ, ສືບຕໍ່ສ້າງຂະບວນການແຂ່ງຂັນສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແລະ ເສີມຂະຫຍາຍຄວາມສາມັກຄີພາຍໃນພາຍນອກ, ຕັ້ງໜ້າຜັນຂະຫຍາຍເຂົ້າສູ່ຂະບວນການເປັນແຜນວຽກງານຕົວຈິງ. ເຖິງວ່າສະພາບແວດລ້ອມ ແລະ ສະພາບການຂອງສາກົນມີຄວາມຜັນແປຢ່າງສັບສົນ, ເປັນຕົ້ນ ໄພພິບັດທາງທຳມະຊາດ, ເສດຖະກິດມີການປ່ຽນແປງ, ສິນຄ້າລາຄາແພງ, ຄ່າຄອງຊີບສູງຂຶ້ນ, ຊາວໜຸ່ມໄວໜຸ່ມຫຼັ່ງໄຫຼໄປຂາຍແຮງງານຢູ່ຕ່າງປະເທດ, ປາກົດການຫຍໍ້ທໍ້ຍັງເກີດຂຶ້ນ, ສົ່ງຜົນກະທົບຕໍ່ສັງຄົມ ແລະ ການພັດທະນາຊາວໜຸ່ມເຍົາວະຊົນນະຄອນຫຼວງຈັນ. ແຕ່ຄະນະບໍລິຫານງານຊາວໜຸ່ມທົ່ວນະຄອນຫຼວງຈັນ ພ້ອມກັນສູ້ຊົນຜ່ານຜ່າ ແລະ ຍາດໄດ້ຜົນງານພົ້ນເດັ່ນໃນຫຼາຍໆດ້ານ, ເປັນຕົ້ນໄດ້ຈັດຕັ້ງຂະບວນການກິດຈະກຳລົງໂຄສະນາຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້, ຜົນຮ້າຍຂອງຢາເສບຕິດ, ຂັບຂີ່ປອດໄພ, ຈັດຕັ້ງນຳພາສະມາຊິກຊາວໜຸ່ມເຍົາວະຊົນ ໄວໜຸ່ມ ທັດສະນະສຶກສາຮ່ຳຮຽນຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດຂອງບັນພະບຸລຸດທ່ານຜູ້ນຳຢູ່ສະຖານທີ່ສຳຄັນ, ຈັດຕັ້ງໂຄສະນາເຜີຍແຜ່ການເຄື່ອນໄຫວວຽກງານ, ປັບປຸງ ແລະ ຂະຫຍາຍການຈັດຕັ້ງຊາວໜຸ່ມເຍົາວະຊົນ, ສາມາດຂະຫຍາຍສະມາຊິກຊາວໜຸ່ມໄດ້ 2,828 ຄົນ, ສະມາຊິກເຍົາວະຊົນທັນວາໄດ້ 6,704 ນ້ອງ, ອະນຸຊົນທັນວາໄດ້ 11,019 ນ້ອງ, ໄດ້ຈັດຊຸດຝຶກອົບຮົມຕີກອງດຸລິຍາ, ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ, ປຸກລະດົມສະມາຊິກຊາວໜຸ່ມ ສ້າງຂະບວນການອອກແຮງງານ ແລະ ເຂົ້າຮ່ວມທຸກຂະບວນການຂອງອົງການຈັດຕັ້ງຈັດຂຶ້ນຢ່າງແຂງແຮງ, ພ້ອມທັງໄດ້ຊຸກຍູ້ສ້າງກອງທຶນຊ່ວຍເຫຼືອເຊິ່ງກັນແລະກັນໄດ້ 38 ພາກສ່ວນ, ມີສະມາຊິກ 2,924 ຄົນ, ໄດ້ຮັບເງິນບຳລຸງກອງທຶນ 32 ລ້ານກວ່າກີບ ແລະ ໄດ້ປະຕິບັດນະໂຍບາຍໃຫ້ສະມາຊິກຕາມລະບຽບທີ່ໄດ້ວາງໄວ້, ໄດ້ສົ່ງເສີມການສ້າງອາຊີບ, ສ້າງວຽກເຮັດງານທຳ, ສົ່ງພະນັກງານໄປບຳລຸງຍົກລະດັບຄວາມຮູ້ຄວາມສາມາດ. ນອກນີ້ຍັງໄດ້ມີການແລກປ່ຽນການຮ່ວມມືກັບຊາວໜຸ່ມແຂວງເຫີນານ, ຍຸນນານ, ສປ ຈີນ ແລະ ອື່ນໆ. ວັນທີ 27 ພຶດສະພາ 2026 ຢູ່ທີ່ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບລາຍງານຜົນການຈັດຕັ້ງປະຕິບັດວຽກງານອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ຫົວໜ້າຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ຮອງຫົວໜ້າຄະນະກຳມະການອຳນວຍຄວາມສະດວກທາງດ້ານການຄ້າ ແລະ ການຂົນສົ່ງຂັ້ນນະຄອນຫຼວງວຽງຈັນ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນເຫັນວ່າມີຜົນງານພົ້ນເດັ່ນໃນຫຼາຍຂົງເຂດ, ໂດຍສະເພາະຂົງເຂດອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສາມາດຊຸກຍູ້ມູນຄ່າການສົ່ງອອກສິນຄ້າໃຫ້ມີການຂະຫຍາຍຕົວເພີ່ມຂຶ້ນ ບໍ່ໃຫ້ຫຼຸດ 12 ສ່ວນຮ້ອຍ, ໂດຍປະຕິບັດໄດ້ທັງໝົດ 2.54 ຕື້ກວ່າໂດລາສະຫະລັດ, ເທົ່າກັບ 120.64% ຂອງແຜນການ, ເພີ່ມຂຶ້ນເຖິງ 36.8% ຖ້າທຽບໃສ່ໄລຍະດຽວກັນຂອງປີ 2024. ສິນຄ້າສົ່ງອອກຕົ້ນຕໍແມ່ນປະເພດແຮ່ທາດ, ເຄື່ອງໃຊ້ໄຟຟ້າ, ເຄື່ອງນຸ່ງຫົ່ມ, ເກີບ, ແປ້ງມັນຕົ້ນ ແລະ ອື່ນໆ. ສ່ວນມູນຄ່າການນຳເຂົ້າສິນຄ້າເພີ່ມຂຶ້ນບໍ່ໃຫ້ເກີນ 17%, ໂດຍປະຕິບັດໄດ້ 2.39 ຕື້ກວ່າໂດລາສະຫະລັດ, ເພີ່ມຂຶ້ນ 7.29%, ຍ້ອນມີການນຳເຂົ້າສິນຄ້າປະເພດນ້ຳມັນກາຊວນ, ພາຫະນະທາງບົກ ແລະ ອຸປະກອນກົນຈັກ. ຂົງເຂດໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ຈັດສັນພາຫະນະຂົນສົ່ງສິນຄ້າໂດຍສານ ເພື່ອບໍລິການເຊື່ອມຕໍ່ຜູ້ໂດຍສານເຂົ້າອອກສະຖານີລົດໄຟລາວຈີນ, ລາວໄທ, ຂົວມິດຕະພາບລາວໄທ 1, ສະໜາມບິນ ແລະ ດ່ານສາກົນຕ່າງໆ, ສາມາດເກັບກຳສະຖິຕິບໍລິມາດຂົນສົ່ງສິນຄ້າໄດ້ 861,570 ໂຕນ ແລະ ຂົນສົ່ງໂດຍສານໄດ້ເຖິງ 17 ລ້ານກວ່າເທື່ອຄົນ. ນອກຈາກນີ້ຍັງໄດ້ຊຸກຍູ້ຕິດຕາມໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ BRT ເຊິ່ງຈັດຕັ້ງປະຕິບັດໄດ້ແລ້ວ 91% ແລະ ໄດ້ເປີດແລ່ນທົດລອງໃຫ້ບໍລິການມວນຊົນໃນຕົ້ນເດືອນພະຈິກ 2025 ຜ່ານມາ. ອັນທີ່ພົ້ນເດັ່ນ ຂົງເຂດພາສີ, ດ່ານພາສີທ່າບົກ, ທ່ານາແລ້ງ ແລະ ຂົວມິດຕະພາບ 1 ໄດ້ຮັບຕົວເລກລາຍຮັບມູນຄ່າ 7,026 ຕື້ກວ່າກີບ, ສາມາດຈັດເກັບລາຍຮັບຕົວຈິງໄດ້ສູງເຖິງ 9,190 ຕື້ກວ່າກີບ, ເທົ່າກັບ 130.80%, ລື່ນແຜນການປີ. ລາຍຮັບສ່ວນໃຫຍ່ແມ່ນໄດ້ມາຈາກການເສຍພາສີນຳເຂົ້າພາຫະນະກວມເອົາ 3,988 ຕື້ກວ່າກີບ ແລະ ການນຳເຂົ້ານ້ຳມັນເຊື້ອໄຟກວມເອົາປະມານ 2,324 ຕື້ກວ່າກີບ. ກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 28 ພຶດສະພາ 2026 ຢູ່ທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນວິຫານ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ. ໃຫ້ຄວາມເມດຕາເຂົ້າຮ່ວມເປັນປະທານພິທີໂດຍ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ສູນກາງຝ່າຍຄາລະວາດ ເຂົ້າຮ່ວມໂດຍ ທ່ານ ສົມໃຈ ສົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີບັນດາພະເຖລານຸເຖລະ, ການນຳພັກລັດ, ອຳນາດການປົກຄອງບ້ານ, ຄູອາຈານ, ນ້ອງນັກຮຽນ ແລະ ພຸດທະສາສະນິກະຊົນເຂົ້າຮ່ວມຢ່າງເປັນຂະບວນການ. ໃນພິທີ, ພະອາຈານ ໂສພາ ສີບຸນເຮືອງ ຫົວໜ້າຫ້ອງການກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ໄດ້ລາຍງານວ່າ ການຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນປະຈຳປີ 2026 ພາຍໃຕ້ຫົວຂໍ້ ສົ່ງເສີມການປູກປ່າຮັກສາສິ່ງແວດລ້ອມ ເຊິ່ງເປັນໜ້າທີ່ສຳຄັນທີ່ຈະນຳພາສັງຄົມລາວເປັນສັງຄົມທີ່ອຸດົມສົມບູນໄປດ້ວຍເຍົາວະຊົນຄົນດີ, ມີສິ່ງແວດລ້ອມ ແລະ ເມືອງສີຂຽວອັນສວຍງາມ. ເຊິ່ງງານໃນຄັ້ງນີ້ຈັດຂຶ້ນໂດຍກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນລາວ ຮ່ວມກັບອົງການພຸດທະສາສະໜາສຳພັນລາວເມືອງໄຊທານີ ແລະ ໄດ້ຕົກລົງເຫັນດີຈັດຂຶ້ນທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນວິຫານ ບ້ານໜອງພະຍາ ນະຄອນຫຼວງວຽງຈັນ, ໂດຍມີວັດຖຸປະສົງຄື ເພື່ອສົ່ງເສີມໃຫ້ເຍົາວະຊົນ ແລະ ຊາວໜຸ່ມລາວ ໄດ້ປູກຈິດສຳນຶກໃນການຮັກສາສິ່ງແວດລ້ອມ, ເພື່ອຈັດກິດຈະກຳໃຫ້ເຍົາວະຊົນໄດ້ສະແດງຄວາມສາມາດ ແລະ ເປັນແບບຢ່າງໃນການອະນຸລັກຮັກສາສິ່ງແວດລ້ອມ, ເຊິ່ງມີກິດຈະກຳປູກປ່າ, ປ່ອຍປາ ແລະ ປ່ອຍນົກ, ທັງສະແດງເຖິງພະລັງຄວາມສາມັກຄີຂອງຄະນະສົງລາວ ແລະ ຊາວເມືອງໄຊທານີ ທີ່ຍາມໃດກໍໃຫ້ຄວາມສຳຄັນ ແລະ ໂອກາດແກ່ເຍົາວະຊົນລາວ ໃນຖານະອະນາຄົດຂອງຊາດ, ເພາະເຫັນຄວາມສຳຄັນຂອງເຍົາວະຊົນລາວ ໃຫ້ເປັນຄົນດີມີສິນລະທຳ, ເຂົ້າໃກ້ຄຳສອນພຸດທະສາສະໜາ ແລະ ວັດວາອາຮາມ, ຈຶ່ງໄດ້ຈັດງານຂຶ້ນເພື່ອເປັນແບບຢ່າງໃນການອະນຸລັກຮັກສາສິ່ງແວດລ້ອມໃຫ້ແກ່ສັງຄົມລາວໃນຄັ້ງນີ້. ຂໍຈະເລີນພອນນະມັດສະການ ຂ້ານ້ອຍຫຼືອາດຕະມາພາບ ພະອາຈານ ປອ ມະຫາໂສພາ ສີບຸນເຮືອງ ຄະນະກຳມະການ ອພສ ສູນກາງ, ຫົວໜ້າຫ້ອງການກຳມາທິການເຜີຍແຜ່ ແລະ ສິນລະທຳ ແລະ ປະຕິບັດກຳມະຖານ, ປະທານອົງການພຸດທະສາສະໜາສຳພັນເມືອງໄຊທານີ ໄຊທານີ. ມື້ນີ້ທາງວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນເດັກແຫ່ງຊາດ. ດັ່ງນັ້ນ ໃນການສ້າງກິດຈະກຳຄັ້ງນີ້ ໄດ້ມີ ບັນດາບ້ານທີ່ອ້ອມຂ້າງ ກໍຄືພາກສ່ວນທີ່ກ່ຽວຂ້ອງ ໂດຍສະເພາະບ້ານໜອງພະຍາ ໄດ້ມີອຳນາດການປົກຄອງບ້ານໜອງພະຍາ ໄດ້ມີໂຮງໝໍແມ່ ແລະ ເດັກ ໄດ້ມີໂຮງຮຽນ ໄດ້ມີຄ້າຍທະຫານ ໄດ້ມີກຸ່ມບ້ານ ແລ້ວກໍໄດ້ມີປົກຄອງເມືອງໄຊທານີ ໄດ້ມີນະຄອນຫຼວງວຽງຈັນ ໂດຍທຸກພາກສ່ວນໄດ້ເຂົ້າຮ່ວມໃນການສະເຫຼີມສະຫຼອງວັນເດັກແຫ່ງຊາດ ມີສາມຈຸດປະສົງ. ຈຸດປະສົງອັນທີໜຶ່ງ ກໍເພື່ອສົ່ງເສີມເຍົາວະຊົນ ແລະ ຊາວໜຸ່ມລາວ ປູກຈິດສຳນຶກຮັກສາສິ່ງແວດລ້ອມ. ຈຸດປະສົງອັນທີສອງ ກໍເພື່ອຈັດກິດຈະກຳເຍົາວະຊົນສະແດງຄວາມຮູ້ຄວາມສາມາດ ແລະ ເປັນການເປັນແບບຢ່າງໃຫ້ແກ່ການອະນຸລັກສິ່ງແວດລ້ອມ, ເຊິ່ງມີກິດຈະກຳປູກປ່າ, ປ່ອຍປາ ແລະ ກັບປ່ອຍນົກ ເພື່ອສະແດງພະລັງຄວາມສາມັກຄີຂອງຄະນະສົງທົ່ວເມືອງໄຊທານີ ແລະ ຊາວບ້ານໜອງພະຍາ ເມືອງໄຊທານີ ທົ່ວນະຄອນຫຼວງ. ອັນນີ້ຖືວ່າເປັນໂຄງການ ຫຼືວ່າເປັນໂຄງການແບບຢ່າງ ທີ່ວ່າພວກເຮົາໄດ້ສົ່ງເສີມເຍົາວະຊົນຄົນລຸ້ນໃໝ່ ໃຫ້ຮູ້ຈັກອະນຸລັກສິ່ງແວດລ້ອມ, ໃຫ້ຮູ້ຈັກການມີເມດຕາ ກໍຄືການປ່ອຍນົກ, ການປູກຕົ້ນໄມ້ ກໍເພື່ອເປັນທີ່ເພິ່ງ, ເປັນຮົ່ມໂພຮົ່ມໄຊ, ການປ່ອຍປາ ກໍເພື່ອເປັນການເຄົາລົບຄວາມເມດຕາຂອງມະນຸດເຊິ່ງກັນແລະກັນ ໃຫ້ຢູ່ຊຸ່ມກິນເຢັນ. ດັ່ງນັ້ນແລ້ວ ອັນນີ້ເປັນຄຳສອນຂອງອົງສຳມາສຳພຸດທະເຈົ້າ ທີ່ຄົນລາວພວກເຮົາຈະຕ້ອງເອົາໃຈໃສ່ ໄດ້ເຮັດກິດຈະກຳດັ່ງກ່າວນີ້ ແລ້ວກະສົ່ງເສີມກິດຈະກຳດັ່ງກ່າວນີ້. ໃນເມື່ອໂຄງການພວກເຮົາໄດ້ສ້າງຂຶ້ນມາແລ້ວ ພວກເຮົາກໍຈະມີການອະນຸລັກປ່າ, ອະນຸລັກຕົ້ນໄມ້ ແລ້ວກະອະນຸລັກສິ່ງແວດລ້ອມ. ດັ່ງນັ້ນ ໂດຍສະເພາະໂຄງການດັ່ງກ່າວນີ້ ເມື່ອພວກເຮົາໄດ້ມີການປູກແລ້ວ ພວກເຮົາກໍຈະມີການອະນຸລັກຮັກສາເປັນຢ່າງດີ ເພື່ອໃຫ້ເກີດຜົນອອກໝາກອອກດອກໄດ້ເປັນຢ່າງດີ. ດັ່ງນັ້ນ ໃນນາມອົງການເຜີຍແຜ່ສິນລະທຳປະຕິບັດກຳມະຖານສູນກາງ ອພສ ຈຶ່ງຂໍຂອບອົກຂອບໃຈ, ຂໍຂອບຄຸນຂອບບຸນໃນທຸກພາກສ່ວນທີ່ມາຮ່ວມໃນກິດຈະກຳໃນຄັ້ງນີ້. ດັ່ງນັ້ນ ອາດຕະມາພາບຈຶ່ງຂໍອຳນວຍອວຍໄຊໃຫ້ທຸກທ່ານມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ. ຕໍ່ໄປກໍຂໍໃຫ້ສຸກກາຍສຸກໃຈດ້ວຍເທີ້ນ. ພາຍໃນງານນອກຈາກຈະໄດ້ພ້ອມພຽງການປູກຕົ້ນໄມ້ ແລະ ປ່ອຍປາລົງສູ່ໜອງນ້ຳແລ້ວ, ຍັງມີກິດຈະກຳໃຫ້ນ້ອງນັກຮຽນໄດ້ສະແດງຄວາມສາມາດ, ລະບາຍສີໃສ່ຮູບພາບທຳມະຊາດຕ່າງໆ ແລະ ຮັບຊົມການສະແດງສິລະປະຂອງນ້ອງໆນ້ອຍນັກຮຽນ, ສ້າງຄວາມເບີກບານມ່ວນຊື່ນ. ໃນໂອກາດນີ້, ທາງອົງການພຸດທະສາສະໜາສຳພັນລາວເມືອງ ແລະ ຄະນະອອກຕົນຍາດໂຍມກໍໄດ້ມອບອຸປະກອນການສຶກສາໃຫ້ແກ່ຫ້ອງການສຶກສາເມືອງ ແລະ ແຈກຢາຍຂອງຂວັນວັນເດັກໃຫ້ແກ່ນ້ອງນັກຮຽນຕື່ມອີກ. ກົມຄຸ້ມຄອງບັນຊີ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍບັນຊີ ແລະ ທາບທາມຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບກ່ຽວກັບການບັນຊີ ແລະ ການກວດສອບອິດສະຫຼະ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ມີທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ, ທ່ານຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກບັນດາກົມກອງອ້ອມຂ້າງກະຊວງ, ຫົວໜ້າຫ້ອງການການເງິນເມືອງ ແລະ ສະພາປະຊາຊົນນະຄອນຫຼວງເຂົ້າຮ່ວມ. ໃນກອງປະຊຸມ, ທ່ານ ພູວົງ ກິດຕະວົງ ປະທານກອງປະຊຸມໄດ້ກ່າວວ່າ ເພື່ອເປັນການສືບຕໍ່ຄົ້ນຄວ້າປັບປຸງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການບັນຊີ ແລະ ການກວດສອບອິດສະຫຼະໃຫ້ມີເນື້ອໃນຄົບຖ້ວນ, ສອດຄ່ອງກັບການຈັດຕັ້ງປະຕິບັດຕົວຈິງ, ເຮັດໃຫ້ວຽກງານການບັນຊີຫັນເຂົ້າສູ່ການຄຸ້ມຄອງບົນພື້ນຖານຕາມກົດໝາຍ, ລະບຽບການກຳນົດອອກໃນແຕ່ລະໄລຍະ, ຮັບປະກັນການຈັດຕັ້ງປະຕິບັດວຽກງານບັນຊີ ແລະ ການກວດສອບອິດສະຫຼະ ມີຄວາມໂປ່ງໃສ, ຖືກຕ້ອງ, ຄົບຖ້ວນ ແລະ ທັນກຳນົດເວລາ, ທັງເປັນເຄື່ອງມືໃນການຄຸ້ມຄອງການເງິນ ແລະ ຊຸກຍູ້ ການຖືບັນຊີ ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ໃນໂອກາດນີ້, ທ່ານ ອຸດອນ ທຳມະວົງສາ ຫົວໜ້າກົມຄຸ້ມຄອງການບັນຊີ ໄດ້ໃຫ້ຮູ້ວ່າ ຈຸດປະສົງໃນການເຜີຍແຜ່ກົດໝາຍ ແລະ ທາບທາມດຳລັດວ່າດ້ວຍດັ່ງກ່າວ ເພື່ອຜັນຂະຫຍາຍກົດໝາຍວ່າດ້ວຍການບັນຊີສະບັບປັບປຸງ ສະບັບເລກທີ 46/ສພຊ ລົງວັນທີ 20 ພະຈິກ 2023 ແລະ ກົດໝາຍວ່າດ້ວຍການກວດສອບອິດສະຫຼະສະບັບປັບປຸງ ສະບັບເລກທີ 73/ສພຊ ລົງວັນທີ 11 ທັນວາ 2024 ເຮັດໃຫ້ການຄຸ້ມຄອງວຽກງານການບັນຊີມີຄວາມຮັດກຸມ ແລະ ທັງເປັນເຄື່ອງມືໃນການຄຸ້ມຄອງຕິດຕາມກວດກາການຖືບັນຊີຂອງບັນດາຫົວໜ່ວຍຖືບັນຊີ ແລະ ການດັດສົມບັນດາວິສາຫະກິດບັນຊີ ແລະ ວິສາຫະກິດກວດສອບໃຫ້ເຄື່ອນໄຫວຖືກຕ້ອງຕາມກົດໝາຍຢ່າງເຄັ່ງຄັດ, ໂປ່ງໃສ ແລະ ສອດຄ່ອງກັບມາດຕະຖານວິຊາຊີບດ້ານການບັນຊີ ແລະ ການກວດສອບ ກຳນົດອອກແຕ່ລະໄລຍະ, ເຊິ່ງເປັນປະໂຫຍດສຳຄັນໃຫ້ແກ່ການຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຢ່າງມີປະສິດທິພາບ. ໃນກອງປະຊຸມໄດ້ລົງເລິກຄົ້ນຄວ້າປະກອບຄຳເຫັນຢ່າງກົງໄປກົງມາຕໍ່ຮ່າງດຳລັດດັ່ງກ່າວ ເພື່ອປັບປຸງໃນຮ່າງດຳລັດສະບັບດັ່ງກ່າວໃຫ້ມີເນື້ອໃນ ແລະ ຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ, ຍົກບັນຫາຄວາມເປັນຈິງທີ່ເກີດຂຶ້ນ ຫຼື ບັນຫາທີ່ພົບເຫັນຢູ່ຂັ້ນທ້ອງຖິ່ນ, ລວມທັງຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດມາດຕະການປັບໃໝຕ່າງໆໃນໄລຍະຜ່ານມາ, ເພື່ອສະເໜີຄະນະຮັບຜິດຊອບນຳໄປສັງລວມເປັນຂໍ້ມູນ ແລະ ເປັນບ່ອນອີງໃນການປັບປຸງຮ່າງດຳລັດດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນສົມບູນ. 25 ພຶດສະພາ 2026 ກົມພາສີ ກະຊວງການເງິນ ຮ່ວມກັບໂຄງການໄຈກາ ໄດ້ເປີດຊຸດຝຶກອົບຮົມໃນຫົວຂໍ້ ການບໍລິຫານບຸກຄະລາກອນໃຫ້ພະນັກງານລັດຖະກອນກົມພາສີ ເພື່ອສ້າງເປັນຄູຝຶກ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ, ມີທ່ານ ອາກິ ຢາມາໂມໂຕ ຊ່ຽວຊານໄຈກາປະຈຳກົມພາສີ, ຄະນະຄູຝຶກຈາກກົມພາສີຍີ່ປຸ່ນ ແລະ ນັກສຳມະນາກອນຂອງຂະແໜງພາສີເຂົ້າຮ່ວມ. ໃນກອງປະຊຸມ, ທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ໄດ້ກ່າວຄຳເຫັນເປີດຊຸດຝຶກອົບຮົມຄັ້ງນີ້ວ່າ, ການຝຶກອົບຮົມຄັ້ງນີ້ແມ່ນມີຄວາມສຳຄັນໃນການຜັນຂະຫຍາຍແຜນພັດທະນາຂະແໜງພາສີໃນໄລຍະປີ 2026 ຫາ 2030 ໂດຍສະເພາະການພັດທະນາບຸກຄະລາກອນຂະແໜງພາສີໃຫ້ມີຄວາມຮູ້ ແລະ ທັກສະຕອບສະໜອງໃຫ້ແກ່ໜ້າທີ່ວຽກງານຂະແໜງພາສີ, ເຊິ່ງໄດ້ເນັ້ນຫົກກຸ່ມວຽກຕົ້ນຕໍຄື ສາລະບານສິນຄ້າລະບົບເອກະພາບ ແລະ ການຈຸດລະຫັດສິນຄ້າ, ການກຳນົດມູນຄ່າແຈ້ງພາສີ, ການກຳນົດແຫຼ່ງກຳເນີດສິນຄ້າ, ຂັ້ນຕອນ, ລະບຽບການ, ການແຈ້ງພາສີ, ການບໍລິຫານຄວາມສ່ຽງ, ການກວດກາຫຼັງການແຈ້ງພາສີ ແລະ ວຽກຫັນເປັນທັນສະໄໝ. ການພັດທະນາບຸກຄະລາກອນໃຫ້ທັນກັບຍຸກດິຈິຕອນ ແມ່ນຄວາມເປັນພາວະວິໄສທີ່ເຊື່ອມໂຍງໃນສະພາບການເສດຖະກິດເຊື່ອມຈອດກັບພາກພື້ນ ແລະ ສາກົນ, ຈຶ່ງເປັນພາລະກິດຫຼັກທີ່ຕ້ອງໃຫ້ຄວາມສຳຄັນ ແລະ ຍົກລະດັບວຽກງານດັ່ງກ່າວ, ສ້າງຄວາມເຂັ້ມແຂງໃນການຄຸ້ມຄອງ, ບໍລິຫານວຽກງານຂະແໜງພາສີໃຫ້ມີປະສິດທິພາບສູງຕາມມາດຕະຖານສາກົນຂອງພະນັກງານ, ການເພີ່ມທະວີການບໍລິການແກ່ຜູ້ເສຍພາສີໃຫ້ມີຄວາມສະດວກໂປ່ງໃສ. ການຝຶກອົບຮົມໃນຄັ້ງນີ້ແມ່ນຈະໄດ້ຮັບຟັງການບັນຍາຍຈາກວິທະຍາກອນ ແລະ ຊ່ຽວຊານຈາກກົມພາສີປະເທດຍີ່ປຸ່ນ ທາງດ້ານວິຊາການ ແລະ ງົບປະມານ ເພື່ອຊ່ວຍໃຫ້ການພັດທະນາບຸກຄະລາກອນໃນການຝຶກອົບຮົມການສ້າງເປັນຄູຝຶກຄັ້ງນີ້ ກ້າວໜ້າໄປຢ່າງຕໍ່ເນື່ອງ, ທຽບທັນກັບພາກພື້ນ ແລະ ສາກົນ. ພ້ອມນີ້, ປະທານກອງປະຊຸມຍັງເນັ້ນໜັກໃຫ້ນັກສຳມະນາກອນຜູ້ເຂົ້າຮ່ວມຝຶກອົບຮົມແລກປ່ຽນປະສົບການ ແລະ ຖອດຖອນນຳເອົາຄວາມຮູ້ໄປປະຍຸກໃຊ້ໃນວຽກງານຈິງ, ພັດທະນາບຸກຄະລາກອນໃຫ້ກາຍເປັນກຳລັງແຮງອັນສຳຄັນໃຫ້ແກ່ພະນັກງານຂະແໜງພາສີ, ປະຕິບັດໜ້າທີ່ໃຫ້ມີປະສິດທິພາບສູງຕາມທິດຫັນການເງິນແຫ່ງລັດເປັນໃໝ່. ພິທີມີຂຶ້ນໃນວັນທີ 27 ພຶດສະພາ 2026 ທີ່ສານປະຊາຊົນພາກກາງ, ໂດຍການເປັນປະທານຂອງທ່ານ ໄພວີ ສີບົວລິພາ ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີບັນດາຄະນະສານປະຊາຊົນພາກກາງ, ແຂກຖືກເຊີນຈາກສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໂອກາດນີ້, ທ່ານ ພັນສີ ທັນນະວົງ ຮັກສາການປະທານສານປະຊາຊົນພາກກາງ ໄດ້ລາຍງານໃຫ້ຮູ້ວ່າ ໃນໄລຍະຜ່ານມາ, ຄະນະໜ່ວຍພັກຮາກຖານ, ຄະນະນຳສານ ນປະຊາຊົນພາກກາງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນເປັນປົກກະຕິ, ໂດຍສະເພາະເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ນຳມາຈັດຕັ້ງເຜີຍແຜ່ ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້, ເຂົ້າໃຈ ແລະ ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີຄວາມອຸ່ນອຽງ, ທຸ່ນທ່ຽງ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ມີຄວາມບໍລິສຸດຊື່ສັດ, ໂປ່ງໃສ, ມີຄວາມຮັບຜິດຊອບສູງ ແລະ ມີຜົນສຳເລັດຕໍ່ໜ້າທີ່ວຽກງານທີ່ພັກລັດ ແລະ ການຈັດຕັ້ງມອບໝາຍໃຫ້. ຜ່ານການເຄື່ອນໄຫວການແກ້ໄຂຄະດີຂອງແຕ່ລະຄະນະສານ ໃນໄລຍະນັບແຕ່ເດືອນມັງກອນຫາເດືອນພຶດສະພາ 2026 ເຫັນໄດ້ວ່າ ຕົວເລກຄະດີທີ່ຄ້າງມາທັງໝົດ 201 ເລື່ອງ, ເຂົ້າໃໝ່ 311 ເລື່ອງ, ລວມ 512 ເລື່ອງ, ໄດ້ແກ້ໄຂ ແລະ ພິພາກສາແລ້ວ 232 ເລື່ອງ, ປັດຈຸບັນພວມດຳເນີນ 280 ເລື່ອງ. ສະເພາະຄະນະສານອາຍາຄ້າງມາ 48 ເລື່ອງ, ເຂົ້າໃໝ່ 123 ເລື່ອງ, ລວມຄະດີທັງໝົດ 171 ເລື່ອງ, ແກ້ໄຂສຳເລັດທັງໝົດ 92 ເລື່ອງ, ພວມດຳເນີນ 79 ເລື່ອງ. ຄະນະສານແພ່ງຄ້າງມາ 125 ເລື່ອງ, ເຂົ້າໃໝ່ 150 ເລື່ອງ, ລວມຄະດີ 275 ເລື່ອງ, ແກ້ໄຂສຳເລັດ 112 ເລື່ອງ, ພວມດຳເນີນ 163 ເລື່ອງ. ຄະນະສານການຄ້າຄ້າງມາ 16 ເລື່ອງ, ເຂົ້າໃໝ່ 15 ເລື່ອງ, ລວມຄະດີ 31 ເລື່ອງ, ແກ້ໄຂສຳເລັດ 12 ເລື່ອງ, ພວມດຳເນີນ 19 ເລື່ອງ. ຄະນະສານຄອບຄົວຄ້າງມາເຈັດເລື່ອງ, ເຂົ້າໃໝ່ 15 ເລື່ອງ, ລວມຄະດີ 22 ເລື່ອງ, ແກ້ໄຂສຳເລັດ 13 ເລື່ອງ, ພວມດຳເນີນເກົ້າເລື່ອງ. ຄະນະສານແຮງງານຄ້າງມາສາມເລື່ອງ, ເຂົ້າໃໝ່ຫົກເລື່ອງ, ລວມຄະດີເກົ້າເລື່ອງ, ແກ້ໄຂສຳເລັດສາມເລື່ອງ, ພວມດຳເນີນຫົກເລື່ອງ. ຄະນະສານເດັກຄ້າງມາສອງເລື່ອງ, ເຂົ້າໃໝ່ສີ່ເລື່ອງ, ລວມຄະດີຫົກເລື່ອງ, ແກ້ໄຂສຳເລັດທັງໝົດສອງເລື່ອງ, ພວມດຳເນີນສີ່ເລື່ອງ. ແຍກໃຫ້ເຫັນລະຫວ່າງຄະດີຂັ້ນອຸທອນ ແລະ ຂັ້ນລົບລ້າງ. ຄະດີຂັ້ນອຸທອນຄ້າງມາແຕ່ປີ 2025 ມີ 176 ເລື່ອງ, ເຂົ້າໃໝ່ 231 ເລື່ອງ, ລວມ 407 ເລື່ອງ, ສາມາດແກ້ໄຂໄດ້ 180 ເລື່ອງ, ກວມເອົາ 44.22 ສ່ວນຮ້ອຍ. ປັດຈຸບັນພວມດຳເນີນ 227 ເລື່ອງ. ຄະດີຂັ້ນລົບລ້າງຄ້າງມາແຕ່ປີ 2025 ມີ 25 ເລື່ອງ, ເຂົ້າໃໝ່ 80 ເລື່ອງ, ລວມ 105 ເລື່ອງ, ສາມາດແກ້ໄຂໄດ້ 52 ເລື່ອງ, ພວມດຳເນີນ 53 ເລື່ອງ. ຈາກນັ້ນຄະນະຮັບຜິດຊອບກໍໄດ້ຜ່ານຂໍ້ຕົກລົງໃນການຍົກຍ້າຍ, ສັບປ່ຽນບ່ອນປະຈຳການ ແລະ ການແຕ່ງຕັ້ງຜູ້ຮັກສາການສານປະຊາຊົນພາກກາງຄົນໃໝ່ ເລກທີ 504 505 507 ທັບ ສປສສ ໂດຍໄດ້ຍົກຍ້າຍທ່ານ ພັນສີ ທັນນະວົງ ຜູ້ພິພາກສາຊັ້ນສາມ ຮັກສາການປະທານສານປະຊາຊົນພາກກາງ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ໄດ້ແຕ່ງຕັ້ງທ່ານ ທະນົງສັກ ລາຊະພົນ ຜູ້ພິພາກສາຊັ້ນສີ່ ຮອງຫົວໜ້າຄະນະສານປົກຄອງ ສານປະຊາຊົນສູງສຸດ ໄປເປັນຮັກສາການປະທານສານປະຊາຊົນພາກກາງ, ຍົກຍ້າຍທ່ານ ສຸດດາວັນ ພັນພົນດີ ຜູ້ພິພາກສາຊັ້ນສີ່ ສານປະຊາຊົນພາກກາງ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນແຂວງວຽງຈັນ. ພ້ອມນີ້ຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ໄພວີ ສີບົວລິພາ ປະທານສານປະຊາຊົນສູງສຸດຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ພຶດສະພາ 2026 ທີ່ຫ້ອງວ່າການແຂວງ, ໂດຍການເຂົ້າຮ່ວມຂອງປະລິນຍາເອກ ສົມຄິດ ວົງປັນຍາ ປະທານກວດກາພັກລັດແຂວງບໍ່ແກ້ວ ແລະ ທ່ານ ອິນທາ ລືນາມມະຈັກ ປະທານອົງການກວດສອບແຫ່ງລັດປະຈຳພາກເໜືອສອງ ພ້ອມດ້ວຍຄະນະທີມງານ ແລະ ຜູ້ຕາງໜ້າຈາກ 12 ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ທົບທວນຄືນການແກ້ໄຂຜົນການກວດສອບຕາມມະຕິສະພາກຳນົດໄວ້, ມະຕິສະພາແຫ່ງຊາດເລກທີ 173 ທັບ ສພສ ແລະ ມະຕິສະພາປະຊາຊົນແຂວງເລກທີ 32 ທັບ 2 ພຂ ເຊິ່ງມີຕົວເລກງົບປະມານ ແລະ ວຽກງານສຳຄັນທີ່ຍັງຄົງຄ້າງດັ່ງນີ້: ໜີ້ຕ້ອງຮັບທັງໝົດ 10.74 ຕື້ກີບ, ໜີ້ຕ້ອງຮັບຈາກການຈ່າຍລ່ວງໜ້າຜ່ານລະບົບຄັງເງິນປະຈຳ 4.08 ຕື້ກີບແຂວງ, ໜີ້ຕ້ອງຮັບຈາກການຈ່າຍລ່ວງໜ້າຜ່ານລະບົບຄັງເງິນປະຈຳແຂວງ 4.08 ຕື້ກີບ, ວຽກງານສ່ວຍສາອາກອນ 1.95 ຕື້ກີບ, ວຽກງານຊັບສິນແຫ່ງລັດ ມີຄ່າເຊົ່າຊັບພະຍາກອນແຮ່ຊາຍຍັງບໍ່ທັນເກັບໄດ້ ມູນຄ່າ 0.57 ຕື້ກີບ, ລັດວິສາຫະກິດນ້ຳປະປາ ໜີ້ຕ້ອງຮັບອື່ນໆ 0.72 ຕື້ກີບ ແລະ ການຈັດເກັບລາຍຮັບຄ່າແບບພິມ 1.03 ຕື້ກີບ, ການປະຕິບັດເງິນນະໂຍບາຍພະນັກງານສັນຍາຈ້າງ 1.09 ຕື້ກີບ, ເງິນບ່ວງບູລະນະໜ້າທີ່ 0.78 ຕື້ກີບ ແລະ ເງິນຄ້ຳປະກັນສັນຍາສຳປະທານທີ່ດິນຂອງລັດ ແລະ MOU ຍັງຄົງຄ້າງຈາກເກົ້າໂຄງການ. ການຄຸ້ມຄອງໂຄງການຍັງບໍ່ທັນມອບຄ່າເຊົ່າສຳປະທານສາມໂຄງການ. ບັນຫາທັງໝົດຂ້າງເທິງນັ້ນ ແມ່ນຢູ່ໃນຄວາມຮັບຜິດຊອບຂອງ 13 ພາກສ່ວນຫຼັກພາຍໃນແຂວງບໍ່ແກ້ວ ຄື ພະແນກການເງິນແຂວງ, ສ່ວຍສາອາກອນປະຈຳແຂວງ, ຄັງເງິນປະຈຳແຂວງ, ພະແນກໂຍທາທິການ ແລະ ຂົນສົ່ງ, ພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກອຸດສາຫະກຳ ແລະ ການຄ້າ, ພາສີປະຈຳແຂວງ, ພະແນກສາທາລະນະສຸກ ແລະ ໂຮງໝໍແຂວງ, ພະແນກຍຸຕິທຳແຂວງ, ຫ້ອງວ່າການແຂວງ, ພະແນກເຕັກໂນໂລຊີ ແລະ ການສື່ສານ, ຫ້ອງການຄະນະກຳມະການຄຸ້ມຄອງ ແລະ ສົ່ງເສີມການລົງທຶນຂອງແຂວງ. ຈາກການລາຍງານ ແລະ ຊີ້ແຈງຂອງແຕ່ລະພາກສ່ວນພົບວ່າ ສ່ວນຫຼາຍແມ່ນຍັງບໍ່ສາມາດແກ້ໄຂໄດ້ຢ່າງຂາດຕົວ, ຍ້ອນມີຫຼາຍອຸປະສັກ ເປັນຕົ້ນແມ່ນ ຜູ້ດຳເນີນທຸລະກິດຂາດສະພາບຄ່ອງ ຫຼື ບໍ່ມີຄວາມສາມາດໃນການຊຳລະ, ບາງບໍລິສັດເອກະຊົນບໍ່ໃຫ້ການຮ່ວມມືກັບເຈົ້າໜ້າທີ່, ບາງໜີ້ສິນຕົກຄ້າງມາດົນ ແລະ ບໍ່ມີຜູ້ຮັບຜິດຊອບໂດຍກົງ. ກອງປະຊຸມຄັ້ງນີ້ຈຶ່ງເປັນບາດກ້າວສຳຄັນໃນການຮຽກຮ້ອງໃຫ້ທຸກພາກສ່ວນເພີ່ມທະວີຄວາມຮັບຜິດຊອບ ແລະ ຊອກຫາວິທີການທີ່ເດັດຂາດກວ່າເກົ່າ ເພື່ອເຄື່ອນໄຫວທວງໜີ້ ແລະ ປັບປຸງລະບຽບການຕ່າງໆໃຫ້ໂປ່ງໃສໂດຍໄວ.